ນີ້ຄືທີ່ດິນນ້ຳພັກນ້ຳແຮງຈາກການເຮັດຢູທູບເນາະ ໃນໄລຍະ 3 ປີກໍຈະໄດ້ດິນປະມານນີ້ເລີຍເນາະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ບັນຍາກາດຢູ່ບ້ານເຮົາກໍຄືວ່າໜາວແທ້ໜາວວ່າ ເບິ່ງສະພາບກໍຄືແຕ່ງຕົວນີ້ເນາະ ເອົາອັນນີ້ປົກຫົວເນາະ. ມື້ນີ້ກໍຄືວິດີໂອເຮົາຈາກກ້ອງໂທລະສັບເນາະ ບໍ່ຮູ້ວ່າຊິເປັນແນວໃດເນາະພີ່ນ້ອງ ເພາະວ່ານຸ່ນເອງກໍບໍ່ໄດ້ຖ່າຍຈາກໂທລະສັບ ຕັ້ງແຕ່ເຮົາເຮັດມາກໍປະມານ 3-4 ເດືອນນີ້ແຫຼະ ແລ້ວກໍພັກເລີຍເນາະ. ໂທລະສັບນີ້ກໍໄດ້ປະມານ 3 ປີປາຍ 4 ປີແລ້ວໄດ໋ພີ່ນ້ອງ ກໍຄືກ້ອງຂອງເຮົາເປຍ້ອນບໍ່ແມ່ນອັນອື່ນດອກ ເຮົາໃຊ້ງານມັນຫຼາຍເນາະ ແລ້ວກໍມັນດົນແດ່ ແລ້ວເຮົາພາມັນລຸຍຕະຫຼອດ ກໍຄືໄປພູໄປຜາ ໄປຫ້ວຍໄປພູໄປອີ່ຫຍັງຕ່າງໆເນາະ ກໍຄືເຮົາໃຊ້ງານມັນໜ້າຈະເຕັມລະບົບເລີຍ. ຫຼາຍຄົນກໍວ່າໃຫ້ນຸ່ນນະເອົາໄປສ້ອມເນາະ ກໍຄືນຸ່ນກໍໄດ້ໄປຊອກຢູ່ລາວຫັ້ນແຫຼະ ໄປເສີດເບິ່ງແບບວ່າພວກທີ່ແບບວ່າເຂົາເຈົ້າແປງກ້ອງແປງຫຍັງຫັ້ນນະ ຮ້ານແປງກ້ອງຫັ້ນນະ ນຸ່ນກໍທັກຖາມເຂົາເຈົ້າເນາະ ບໍ່ມີຜູ້ໃດແປງໄດ້ເລີຍຢູ່ລາວ ກໍຄືຕ້ອງໄດ້ສົ່ງໄປແປງຢູ່ໄທຢ່າງດຽວເນາະ. ໄວ້ນຸ່ນມີໂອກາດໄດ້ໄປທາງຝັ່ງໄທ ນຸ່ນຈັ່ງຊິ ບາງເທື່ອຊິເອົາໄປສ້ອມຢູ່ພຸ້ນເນາະ ວ່າມັນກໍຊິດີບໍ່ ເພາະວ່າບາງເທື່ອມັນເປ ມັນອາດຈະສ້ອມບໍ່ໄດ້ເນາະ. ຄືຕອນນີ້ຄວາມໜາວກໍຄືຕາກ້ອງຂອງເຮົາຈັບກ້ອງແບບນີ້ ພີ່ນ້ອງ ມັນອາດຈະແບບນັ້ນເນາະ ກໍຄືແບບຢູ່ບ້ານເຮົານີ້ໜາວໜັກກັນເລີຍເນາະ. ກໍຄືມື້ວານນີ້ເລີ່ມຟ້າບົດເນາະ ຟ້າບົດ ແຕ່ວ່າບໍ່ໜາວຫຼາຍ. ມື້ນີ້ມາຄືແບບເປັນຍາມໜາວເລີຍ. ເບິ່ງບັນຍາກາດຢູ່ແຖວໝູ່ບ້ານຂອງນຸ່ນເນາະ ກໍຄືໝອກກຶບເລີຍ ບໍ່ເຫັນເນາະ. ແຕ່ວ່າທາງພາກອື່ນບໍ່ຮູ້ວ່າຝົນຕົກບໍ່ເນາະ ແຖວໃກ້ຄຽງຫັ້ນນະ ເພາະວ່າແຖວນີ້ກໍຄືຝົນບໍ່ຕົກ ແຕ່ວ່າຟ້າມືດອຶ້ມຄຶ້ມເນາະ. ນີ້ ທີ່ພີ່ນ້ອງເຫັນນີ້ແຫຼະ ນີ້ເນາະ ຟ້າມືດອຶ້ມຄຶ້ມ ແລ້ວກໍມີໝອກ ມີໝອກ ຮູ້ແມ່ນຝຸ່ນ ຮູ້ກໍບໍ່ຈັກເນາະພີ່ນ້ອງ. ກໍຄືແບບປົກຄຸມໄປທົ່ວໜ່ວຍພູ ແລ້ວກໍປົກຄຸມໄປທົ່ວໝູ່ບ້ານເນາະພີ່ນ້ອງ. ຄືມື້ນີ້ນຸ່ນກໍຊິພາພີ່ນ້ອງເນາະ ໄປເບິ່ງດິນທີ່ນຸ່ນຊື້ຈາກນ້ຳພັກນ້ຳແຮງ ທີ່ນຸ່ນເຮັດຢູທູບມາເປັນເວລາ 3 ປີປາຍເນາະ ທີ່ນຸ່ນເກັບເງິນ ສ່ວນທີ່ແບບວ່າ ສ່ວນທີ່ເກັບຊະ ສ່ວນທີ່ກິນກໍບໍ່ຮູ້ເລີຍພີ່ນ້ອງ. ອັນນີ້ເປັນສ່ວນທີ່ເກັບເນາະ ແລ້ວກໍໄດ້ດິນຕອນໜຶ່ງເນາະ. ມື້ນີ້ກໍເລີຍຊິພາພີ່ນ້ອງເນາະ ໄປເບິ່ງດິນຕອນທີ່ນຸ່ນເຮັດຢູທູບໄດ້ 3 ປີປາຍ ນຸ່ນໄດ້ດິນຕອນນີ້ຕອນດຽວເນາະ. ກໍເປັນດິນໃນໝູ່ບ້ານນີ້ແຫຼະ ແຕ່ວ່າແຖວນຸ່ນຊື້ຫັ້ນ ຄົນອາດຈະຍັງບໍ່ຕັ້ງເຮືອນຫຼາຍເທື່ອ ແຕ່ວ່າກໍຊື້ເພື່ອອະນາຄົດເນາະ. ເຮົາຍັງບໍ່ຮູ້ວ່າອະນາຄົດເຮົາຈະເປັນຈັ່ງໃດ ກໍເລີ່ມຕົ້ນຊື້ດິນປະໄວ້ກ່ອນເນາະ ຊິເປັນແນວໃດກໍຢ່າ ບາງເທື່ອມື້ໜ້າເຮົາອາດຈະຕັ້ງເຮືອນໄດ້ຢູ່ຄົນດຽວກໍບໍ່ຈັກ ເຮົາກໍບໍ່ຮູ້ເນາະອັນນີ້. ແຕ່ວ່າມື້ນີ້ກໍຊິພາພີ່ນ້ອງໄປເບິ່ງດິນຂອງເຮົາ ເພາະວ່າບາງທີຫຼາຍຄົນຈະວ່າ ນຸ່ນກ້ອງເພກໍຊື້ໃໝ່ເນາະ ເງິນເກັບຈາກການເຮັດຢູທູບ ເປັນຫຍັງຄືວ່າຊື້ກ້ອງບໍ່ໄດ້ເນາະ. ເພາະວ່າຫຼາຍຄົນກໍເວົ້າຈັ່ງຊັ້ນເນາະ ເພາະວ່າບໍ່ແມ່ນວ່າເຮົາເຮັດຢູທູບແລ້ວເຮົາໄດ້ເປັນກອບເປັນກຳເນາະ ໄດ້ເປັນແບບເປັນກຳເປັນກຳຈັ່ງຊີ້ເນາະ ມັນບໍ່ໄດ້ຈັ່ງຊັ້ນເນາະ. ເພາະອີກຢ່າງກໍນຸ່ນກັບນ້ອງຊາຍໄດ້ເຮັດນຳກັນ ແຕ່ລະເດືອນເຮົາກໍຕ້ອງແບ່ງໃຫ້ລາວໃຊ້ຈ່າຍແດ່ ເຮົາໃຊ້ຈ່າຍແດ່ ແລ້ວກໍຄ່າໃຊ້ຈ່າຍໃນຄອບຄົວເລັກໆນ້ອຍໆເນາະ ໃຫ້ພໍ່ແມ່ຈັ່ງຊີ້ເນາະ. ເພາະວ່າກໍການກິນການຢູ່ຂອງເຮົາ ບໍ່ແມ່ນວ່າເຮົາຈະໄປເລາະປ່າ ແລ້ວກໍໄດ້ແນວຢູ່ແນວກິນຕະຫຼອດເນາະ. ບາງເທື່ອເຮົາກໍບໍ່ໄດ້ຫຍັງກັບມາ ຄືພີ່ນ້ອງເຫັນນຳກັນຫັ້ນແຫຼະ. ບາງເທື່ອກໍຊື້ຢູ່ຕະຫຼາດ ສ່ວນຫຼາຍແມ່ນຊື້ຢູ່ຕະຫຼາດຫັ້ນແຫຼະ. ຢູ່ໃສກໍຄືກັນເນາະ ການຊອກຢູ່ຊອກກິນ ບໍ່ວ່າແຕ່ເຮືອນເຮົາເຮືອນເພິ່ນເນາະ ຄົນຢູ່ໃນໝູ່ບ້ານກໍໄປຊອກ ເຮົາກໍໄປຊອກເນາະ. ບາງມື້ກໍໄດ້ຫຼາຍ ບາງມື້ກໍບໍ່ໄດ້. ແຕ່ວ່າມື້ນີ້ຊິພາພີ່ນ້ອງໄປເບິ່ງດິນໃຫ້ມັນຫາຍຂໍ້ຂ້ອງໃຈຂອງຫຼາຍໆຄົນວ່າດິນປະມານເທົ່າໃດ ຄູນເທົ່າໃດ ແລ້ວກໍດິນປະມານນີ້ລາຄາເທົ່າໃດເນາະພີ່ນ້ອງ. ດຽວຊິໄປໃຫ້ພີ່ນ້ອງເບິ່ງດິນກ່ອນ ແລ້ວຈຶ່ງເວົ້າລາຄາເນາະ. ບາງເທື່ອເວົ້າອາດຈະວ່າ ໂອ້ ເວີເນາະ ດິນຢູ່ບ້ານນຸ່ນແພງຈັ່ງຊີ້ຈັ່ງຊັ້ນເນາະ ກໍບໍ່ໄດ້ເນາະ ເພາະວ່າມັນເປັນລາຄາດິນຢູ່ບ້ານເຮົາແທ້ໆ. ດຽວຊິເປັນແນວໃດເນາະ ນຸ່ນກໍຊິພາພີ່ນ້ອງໄປເບິ່ງເນາະ. ດຽວນີ້ຄືຍ່າງມາຮອດເຮືອນພີ່ນ້ອງເນາະ ເຮືອນບັກຫຼັງບັກງາມເພິ່ນຫາກະຕັ້ງເນາະ ຍັງບໍ່ແລ້ວເທື່ອ. ດຽວຊິພາພີ່ນ້ອງຍ່າງໄປເທິງພຸ້ນແຫຼະ ເພາະວ່າທາງໄປທາງເຮືອນນຸ່ນໃນອະນາຄົດເນາະ ມັນຈະເປັນທາງດິນແດງພີ່ນ້ອງ. ດຽວນີ້ມັນຍັງບໍ່ເປັນທາງດຳເທື່ອເນາະ ມັນເປັນທາງດິນແດງ ເພາະວ່າກະນຸ່ນຊື້ກະອາດຈະນອກບ້ານໜ້ອຍໜຶ່ງເນາະ ນອກບ້ານໜ້ອຍໜຶ່ງ. ແຕ່ວ່າທາງເທິງພຸ້ນກໍເປັນໝູ່ບ້ານ ແລ້ວກະທາງນີ້ເປັນໝູ່ບ້ານ. ແຖວນຸ່ນຢູ່ມັນຈະເປັນແຖວກາງ ແຕ່ວ່າມັນມີຫ້ວຍນ້ຳຢູ່ໃກ້ໆເນາະ. ນຸ່ນມັກເພາະວ່າມັນມີຫ້ວຍນ້ຳຢູ່ໃກ້ໆ ເວລານ້ຳບໍ່ອອກຊີ້ ເຮົາກໍຈະໄປອາບນ້ຳຫ້ວຍນ້ຳຫຍັງຈັ່ງຊີ້ເນາະພີ່ນ້ອງ. ດຽວພາພີ່ນ້ອງໄປເບິ່ງດິນກັນເລີຍໄປ. ນີ້ເນາະ ຕອນນີ້ກໍຄືເຮົາຍ່າງມາ ເສັ້ນທາງກໍຈະປະມານນີ້ ຈາກອັນເຮືອນນຸ່ນຢູ່ລຸ່ມພຸ້ນລະ ນຸ່ນຍ່າງຂຶ້ນມາເນາະ. ຕອນນີ້ຄືມາຮອດແຖວເທິງແລ້ວ ກະເສັ້ນທາງກໍຈະປະມານນີ້ ຈະເປັນທາງດິນແດງເນາະ. ແລ້ວກະປົກກະຕິເລີຍ ເຮົາມາເລາະມາຫຼິ້ນຢູ່ອັນທາງນີ້ນະ ແຕ່ວ່າມັນຈະເປັນທາງແດງ ແລ້ວກະມັນມີຝຸ່ນຫຼາຍເນາະ. ກະຊ່ວງນີ້ກໍຄືແບບເປັນຊ່ວງທີ່ແບບວ່າອາກາດໜາວເດ້ ແຕ່ລະເຮືອນເຂົາເຈົ້າດັງໄຟຢູ່ແຄມທາງເນາະ ດັງໄຟຢູ່ແຄມທາງ. ນີ້ຢູ່ໃນໝູ່ບ້ານຂອງນຸ່ນກໍມັນຈະມີອັນນີ້ເນາະ ແຕ່ລະຫຼັງເຮືອນຂຶ້ນເມືອທາງເທິງພຸ້ນກໍແມ່ນບ້ານໝົດໄດ໋ນີ້ເນາະ. ມັນຈະເປັນທາງນ້ອຍໆ ກໍແມ່ນທາງອັນພໍລົດຈັກໄປໄດ້ຫັ້ນແຫຼະ ປະມານນີ້ເນາະ. ດຽວຊິໃຫ້ພີ່ນ້ອງເບິ່ງຂ້າງໜ້າກັນ. ນີ້ເນາະ ເສັ້ນທາງຂ້າງໜ້າກໍຈະປະມານນີ້ເລີຍ. ຂ້າງໜ້າກໍຈະມີອັນການຕັ້ງຫົວຕັ້ງເຮືອນຂອງເຂົາເຈົ້ານະ ການຕັ້ງເຮືອນຂອງເຂົາເຈົ້າເດ້. ນີ້ເລີ່ມຕັ້ງເຮືອນ ຈະຢູ່ໃກ້ໆເຮືອນຂອງນຸ່ນແລ້ວເນາະເດ້. ເຂົາເຈົ້າກໍເລີ່ມຕັ້ງເຮືອນແລ້ວເນາະ ມັນກໍຈະໄປແຖວໃກ້ໆດິນຂອງນຸ່ນແລ້ວ. ນີ້ອັນໄຟຕາມບ້ານນີ້ ພຸ້ນທາງພຸ້ນມັນຈະເປັນນາ ແລ້ວທາງລຸ່ມແຖວນີ້ມັນຈະເປັນຫ້ວຍນ້ຳຈັ່ງຊີ້ເດ້. ມັນຈະເປັນຫ້ວຍນ້ຳຢູ່ລຸ່ມນີ້ ເປັນຫ້ວຍນ້ຳຈັ່ງຊີ້ລຽບໄປເນາະ. ທາງພຸ້ນຈະເປັນທົ່ງນາ ແຕ່ວ່າຍາມ ຊິວ່າຈັ່ງໃດ ແບບຍາມນາຍາມຫຍັງນີ້ມັນງາມເລີຍ. ເຮົາເບິ່ງຢູ່ທາງເທິງນີ້ ເບິ່ງ ໂອ້ ງາມ ທາງລຸ່ມມີນ້ຳໃຫຍ່ໆເນາະ. ນີ້ ອັນນີ້ເຂົາເຈົ້າຕັ້ງເຮືອນຢູ່ນີ້ຄັກສຸດເລີຍ ເປັນຈຸດຊົມວິວເດ້ ເດ້. ໂອ້ ແຕ່ວ່າຍັງບໍ່ຮອດດິນຢູ່ເນາະ. ເຮີ້ຍ ນີ້ ດິນນີ້ມັນກໍຈະຍ່າງເຂົ້າໄປຂ້າງໃນພຸ້ນແຫຼະເນາະ. ແຖວນີ້ບໍ່ມີເຮືອນແລ້ວ ເທິງກໍຈະເປັນພູເນາະ. ນີ້ຈະພາພີ່ນ້ອງຍ່າງເຂົ້າໄປໃນ. ໂອ້ຍ ນີ້ຍ່າງມາເລື້ອຍໆເນາະ. ທາງຫຼັງພຸ້ນກໍຍັງເຫັນເປັນເຮືອນເຂົາເຈົ້າຢູ່ນີ້. ທາງກໍຈະປະມານນີ້ເລີຍ ຈະເປັນທາງດິນແດງເນາະ. ຄັນວ່າຍາມຝົນນີ້ຄືຈະທ່ຽວໄປມາຫາສູ່ຄົນອື່ນນີ້ໜ້າຈະລຳບາກຢູ່ ເພາະວ່າຢູ່ໃນໝູ່ບ້ານກໍຄືຈະເປັນທາງແບບນີ້ໝົດ. ແຕ່ວ່າອີງແຕ່ວ່າບາງບ່ອນນີ້ເຂົາເຈົ້າຈະປູຫີນແຮ່ເນາະ ປູຫີນແຮ່ ປູຫຍັງນີ້ກໍມັນກໍໂອເຄເດ້. ຍາມຝົນນີ້ໄປໄດ້ຢູ່ ແຕ່ວ່າຄັນວ່າບໍ່ປູຈັ່ງຊີ້ເນາະ ໄປບໍ່ໄດ້. ຍາມນີ້ກໍຄືຝົນມານີ້ບໍ່ໄດ້ແລ້ວເນາະ ຢູ່ແຕ່ໃນເຮືອນແຫຼະ. ນີ້ໃຫ້ພີ່ນ້ອງເບິ່ງຂ້າງໜ້າເນາະ. ນີ້ເນາະ ບໍລິເວນໃກ້ຄຽງກໍຈະມີຄົນມາດຸດດິນແລ້ວແຖວນີ້ນະ. ແຖວນີ້ແຫຼະນຸ່ນຊື້ນະພີ່ນ້ອງເດ້. ແຖວບໍລິເວນໃກ້ຄຽງ ແລ້ວກໍອັນນີ້ມັນແມ່ນເສັ້ນທາງຂຶ້ນເມືອທາງເທິງພຸ້ນ ຈະມີອີກໜຶ່ງໝູ່ບ້ານ ເຂົາເຈົ້າທ່ຽວເອົາລົດຈັກທ່ຽວນີ້. ແຖວນີ້ກໍຄື ແຕ່ກ່ອນມັນຈະເປັນສວນ ແຕ່ດຽວນີ້ກໍມີຄົນຊື້ໝົດແລ້ວ ແຕ່ວ່າເຂົາເຈົ້າຍັງບໍ່ມາຢູ່ເທື່ອເນາະ. ນີ້ ອັນນີ້ເນາະ ແຖວດິນນຸ່ນຊື້ນະ ທາງລຸ່ມມັນຈະເປັນຫ້ວຍນ້ຳ ແລ້ວກໍທາງຝັ່ງນ້ຳຈະເປັນນາ ແລ້ວຝັ່ງນີ້ກໍຈະເປັນອັນນີ້ ຍັງບໍ່ເປັນຫໍເປັນເຮືອນແມ່ນຫຍັງເນາະ. ນຸ່ນຊື້ເພື່ອອະນາຄົດຂ້າງໜ້າ ອີກປະມານ 5 ປີຂ້າງໜ້າ ເພື່ອໄດ້ມາຢູ່ຫັ້ນນະ. ນີ້ຊື້ແບບ ໂອ້ ໝອກພີ່ນ້ອງ ເບິ່ງໝອກຂາວໆນະ ເປັນໝອກຄືຝົນບໍ່ຈັກເນາະ. ນີ້ເນາະພີ່ນ້ອງ ດຽວນີ້ຄືເຮົາກໍມາຮອດບ່ອນດິນທີ່ເຮົາຊື້ແລ້ວ ແຕ່ວ່າຍັງບໍ່ແມ່ນຈຸດເນາະ. ແຖວນີ້ເຂົາເຈົ້າກໍຊິຂາຍແລ້ວ ແຖວນີ້ກໍບໍ່ແນ່ໃຈວ່າມີຄົນຊື້ແລ້ວບໍ່ ເພາະວ່າກໍເປັນອັນຄົນຮູ້ຈັກຮັກແພງນີ້ແຫຼະ ເຂົາເຈົ້າກໍມາຖາມເນາະ ຖາມຄອບຄົວນຸ່ນວ່າຢາກຊື້ໃຫ້ນຸ່ນບໍ່ ເພາະວ່າອັນແຖວນີ້ມັນກໍຈະຕິດໜ້າທາງເນາະ ແລ້ວກໍທາງນັ້ນມັນກໍໜ້າຈະເປັນທາງໃນອະນາຄົດເນາະ. ເຮົາກໍບໍ່ຮູ້ຄືກັນ ມັນມີທາງຕັດຂຶ້ນເມືອຫັ້ນນະ ແລ້ວທາງນີ້ກໍມີທາງຈັ່ງຊີ້ເນາະ ມັນກໍເປັນໜ້າທາງ ແຕ່ວ່າມັນກໍເປັນທາງດິນແດງພີ່ນ້ອງ. ເຮົາກໍຍັງບໍ່ຮູ້ວ່າອີກ 4-5 ປີຂ້າງໜ້າມັນຈະເປັນທາງ ຈະວ່າທາງໃຫຍ່ມັນກໍເປັນໄປບໍ່ໄດ້ດອກ ແຕ່ວ່າມັນຈະເປັນທາງຊອຍທີ່ແບບວ່າມັນຍັງມີປູຫີນປູຫຍັງຮູ້ເນາະ ເວລາເຮົາຂີ່ລົດຍາມຝົນຍາມຫຍັງມັນກໍຈະສະບາຍກວ່ານີ້ຫັ້ນນະ. ເພາະວ່າເຮົາກໍເປັນລູກຜູ້ຍິງ ເວລາເຮົາແຕ່ງງານໄປແລ້ວ ເຮົາກໍຈະໄດ້ລົງຫໍລົງເຮືອນ ນຸ່ນກໍຄິດວ່າ ຄັນວ່າເພື່ອອະນາຄົດເນາະ ກໍເລີຍຊື້ປະໄວ້ເພື່ອອັນມື້ໜ້າເຮົາລົງຫໍລົງເຮືອນ ເຮົາກໍຈະບໍ່ໄດ້ຈົກເງິນສາມີບໍ່ຊື້ດິນຊີ້ເນາະ ຫຼືວ່າຈົກເງິນຄົນອື່ນຊື້ດິນເນາະ ເຮົາກໍຊື້ປະໄວ້ຍາມມັນບໍ່ແພງຫຼາຍຫັ້ນນະພີ່ນ້ອງເນາະ. ດິນນີ້ກະພີ້ ຢູ່ພີ້ເນາະພີ່ນ້ອງ ຕາມນີ້ແມ່ນດິນຄົນອື່ນເນາະ ແຖວອັນກົກໄມ້ສັກນີ້ຍັງເປັນຂອງຄົນອື່ນ ເຂົາເຈົ້າອັນຖາມຂາຍຢູ່ ບໍ່ແນ່ໃຈຄືນຸ່ນວ່າແຫຼະ. ຄົນອື່ນຊື້ແລ້ວບໍ່? ໜຸ່ງຄວາມຢາກໄດ້ແຕ່ບໍ່ມີເງິນ ແຕ່ບໍ່ມີເງິນ. ມັນກວ້າງດີຫັ້ນນະ ແລ້ວກໍມັນດີ ເຂົາຈະວ່າດີລ້ຽງເປັດລ້ຽງໄກ່ເນາະ ແລ້ວກໍຢູ່ແບບສະຫງົບສະຫງຽບນະ. ນີ້ ດິນອັນທີ່ນຸ່ນຊື້ນີ້ ນີ້ ເຮືອນອັນນີ້ເລີຍເນາະ ເຮືອນມັນຕົ້ນນີ້ເລີຍເນາະ. ອີ່ແມ່ຂຶ້ນເມືອປູກມັນຕົ້ນນະ ນີ້ ເຮືອນມັນຕົ້ນນີ້ເນາະ. ນີ້ ເພິ່ນກໍເຮັດຊາຍແດນຂຶ້ນເມືອນີ້ແຫຼະ ແລ້ວກໍເມືອຮອດ ນີ້ບ່ອນຕໍຢູ່ເທິງນີ້ ຊິພາພີ່ນ້ອງມາເບິ່ງເນາະ. ຮອດບ່ອນຕໍຢູ່ເທິງນີ້ ນີ້ ຮອດບ່ອນຕໍໂຕນັ້ນເນາະ ກໍບໍ່ຮອດເທິງພຸ້ນໃດ໋ນີ້ ຮອດບ່ອນຕໍຫັ້ນ ແລ້ວກໍໂຄ້ງໄປຫັ້ນ ມັນກໍຈະມີຊາຍແດນລົງມາທາງມັນຕົ້ນຫັ້ນຂອງຄົນອື່ນແລ້ວ ລົງມາຊື່ໆເນາະ. ກໍໜ້າຈະໄດ້ອັນ ຄັນວ່າຈະຕັ້ງເຮືອນກໍໜ້າຈະໄດ້ປະມານໜຶ່ງໜ່ວຍ ແລ້ວກໍຈະມີບ່ອນເຮົາລ້ຽງເປັດລ້ຽງໄກ່ນຳ ປະມານນີ້ເນາະພີ່ນ້ອງ. ກໍຄືດິນຕອນນີ້ເນາະ ນຸ່ນຊື້ຢູ່ໃນລາຄາ 100 ລ້ານກີບເນາະພີ່ນ້ອງ ແຕ່ວ່າເຮົາຕິດໜີ້ໄປ 60 ລ້ານກີບເນາະ ເຮົາຈ່າຍພຽງແຕ່ 40 ລ້ານກີບເນາະພີ່ນ້ອງ. ເພາະວ່ານຸ່ນກໍບໍ່ມີເງິນທີ່ຈະຈ່າຍສົດໃຫ້ເຂົາເຈົ້າ ຈ່າຍຜ່ອນເອົາ ຈ່າຍ 40 ຖືວ່ານຸ່ນຈ່າຍສົດເລີຍ ແຕ່ວ່ານຸ່ນກໍຍັງແບບວ່າຖ້າເກັບເງິນກ່ອນຫັ້ນນະ ໄດ້ແລ້ວກໍຈະຈ່າຍຜ່ອນເທື່ອລະ 5 ລ້ານບໍ 10 ລ້ານຈັ່ງຊີ້ ກໍເປັນຄົນຮູ້ຈັກກັນຫັ້ນນະ ເພາະເຂົາເຈົ້າກໍຮ້ອນເງິນຢາກໄດ້ເງິນຫັ້ນນະ ແລ້ວພໍດີເຂົາເຈົ້າມີດິນແຖວ ເຮົາກໍໜ້າສົນໃຈດີເນາະ ເພາະວ່າເຮົາກໍບໍ່ມີດິນຫັ້ນນະ. ຄັນວ່າກວາດຢູ່ເທິງນີ້ລົງມາກໍໜ້າຈະໄດ້ເຮືອນຫຼັງໜຶ່ງ ແຕ່ກໍບໍ່ໃຫຍ່ດອກ ເປັນເຮືອນຫຼັງພໍປະມານພີ່ນ້ອງ ບໍ່ໃຫຍ່ ເພາະວ່ານີ້ດິນຫັ້ນຮອດບ່ອນຫັ້ນຊື່ໆ ລົງມາເນາະ. ແຕ່ວ່າດຽວນີ້ຫັ້ນນະ ຍັງບໍ່ມີຄົນມາຢູ່ຈັກຫຼັງເຮືອນນີ້ຢູ່ ແຕ່ວ່າບໍ່ຮູ້ພາຍໜ້າໃນອະນາຄົດເນາະ ອີກ 4-5 ປີຂ້າງໜ້າ ບາງເທື່ອມັນອາດຈະເຕັມແຕ່ຄົນ ເຮົາກໍບໍ່ຮູ້ຄືກັນ. ຄັນວ່ານຸ່ນຍັງເຮັດຢູທູບຮອດຍາມນັ້ນນີ້ ທຸກຄົນໜ້າຈະໄດ້ເຫັນນຳກັນ. ຕອນນີ້ກໍຄືພີ່ນ້ອງມີໜີ້ມີສິນບໍ່ພໍເນາະ ກໍຄືກ້ອງກໍເພເນາະ ໂທລະສັບກໍ ໂອ້ຍ ສຽງກໍບໍ່ຄ່ອຍໄດ້ຍິນ ຄືເວົ້າຫັ້ນແຫຼະ. ໂອ້ຍເນາະ ຊີວິດນຸ່ນວ່າ ນຸ່ນວ່າອີ່ຫຍັງຊິພັງກໍຢ່າ ເຮົາຕ້ອງຕັ້ງໃຈທຳງານຢ່າງດຽວພີ່ນ້ອງ ຈົນບໍ່ຮູ້ແນວຊິເວົ້າ ຄືມືກ້ອງເພນີ້ມືດແປດດ້ານ ນັ່ງຄິດເນາະ ແລ້ວກໍຕອນກາງຄືນຄືນອນບໍ່ຫຼັບໝົດຄືນເນາະ ບໍ່ຮູ້ວ່າຈະເຮັດຈັ່ງໃດຕໍ່ບັດນີ້. ເອົ້າ ຊິເຮັດຈັ່ງໃດບັດນີ້? ຄັນສົມມຸດວ່ານຸ່ນ ສ່ວນຫຼາຍກໍຄືແບບນຸ່ນມັກໄປຄົນດຽວ ນ້ອງຊາຍກໍຄືມີວຽກຊ່ວຍພໍ່ແມ່ຢູ່ເຮືອນແດ່ເນາະ ບາງທີກໍມີເຮັດວຽກຫໍວຽກເຮືອນຫັ້ນແຫຼະ ເພາະວ່າເຮືອນນຸ່ນກໍຄືພີ່ນ້ອງຮູ້ນຳກັນ ມັກໄປແປງຮົ້ວງົວບໍ ໄປເຮັດອັນນີ້ອັນນັ້ນນະ ແປງໜອງປາ. ຊ່ວງນີ້ກໍຈະເປັນຕາກໍແດ່ ແລ້ວນ້ອງກໍຊິໄປເຮັດວຽກຫັ້ນນະ ສ່ວນຫຼາຍກໍແມ່ນນຸ່ນຈະໄປຖ່າຍວິດີໂອຄົນດຽວ. ບັດນີ້ເຮົາຊິຈັບເປັນກ້ອງໂທລະສັບນີ້ມັນຊິຍາກຫັ້ນນະ ມັນບໍ່ມີໄມ້ຈັບເນາະ ໄມ້ຈັບກໍຄືແບບມັນເປັນໄມ້ຈາກອັນໄມ້ຕັ້ງຈັ່ງຊີ້ນະ ມັນກໍຊິຍາກ ກໍບໍ່ຮູ້ວ່າຊິເຮັດຈັ່ງໃດ. ແລ້ວກໍນຸ່ນກໍ ໂອ້ຍ ເບິ່ງສະພາບຕົວເອງຄືຈະຫຍຸ້ງຍາກ ຄືຈະແບບຊີວິດໜ້າຈະບໍ່ກັບມາຈຸດເດີມ ຄືວ່າກັບມາໄວແທ້ເນາະ. ຄົນເຮົານີ້ຄືແບບຕ້ອງໄດ້ໃຊ້ຊີວິດແບບລະມັດລະວັງທີ່ສຸດພີ່ນ້ອງ ຄັນວ່າບໍ່ລະມັດລະວັງ ຫຼືວ່າບໍ່ບໍລິຫານການໃຊ້ຈ່າຍນີ້ ກັບມາເປັນຄືນຸ່ນແທ້ເນາະ. ເພາະວ່ານຸ່ນຄິດວ່າ ນຸ່ນກໍມີເງິນເກັບປະມານນີ້ແລ້ວ ກໍຢາກຊື້ດິນເປັນຂອງຕົວເອງ ຢາກເກັບດິນເປັນຂອງຕົວເອງ ເພື່ອມັນເປັນຊັບສິນໃນອະນາຄົດເນາະ. ຄັນວ່າເຮົາບໍ່ໄດ້ຕັ້ງຫໍຕັ້ງເຮືອນ ສົມມຸດວ່າໄດ້ແຟນ ຫຼືວ່າໄດ້ສາມີທີ່ແບບວ່າມີຫໍມີເຮືອນ ໄດ້ມີອັນນີ້ອັນນັ້ນ ເຮົາກໍຊິ ອັນນີ້ເຮົາຊື້ໄວ້ນີ້ ເຮົາກໍຈະຂາຍ ມັນກໍຈະເປັນເງິນຄືກັນໄດ໋ນີ້. ແຕ່ວ່ານຸ່ນກໍຄິດແບບນັ້ນຫັ້ນນະ ກໍບໍ່ຮູ້ເນາະ ເພາະວ່າຕົວເອງເອົາເງິນຫັ້ນໄປຈ່າຍປຶບ ແລ້ວເຄື່ອງມາເພມາພັງຈັ່ງຊີ້ເນາະ ມັນກໍ ໂອ້ຍ ບໍ່ຊ່າງຈັກຊິເວົ້າຈັ່ງໃດເນາະ ຄືຄິດຫຍັງບໍ່ອອກດຽວນີ້ ຄືມື້ເພກ້ອງຫັ້ນນະ ນອນບໍ່ຫຼັບໝົດຄືນເນາະ. ມື້ວານນີ້ມາກໍນອນແບບຝັນຮ້າຍ ຝັນບໍ່ດີເລີຍ ນອນບໍ່ຫຼັບ ຄິດຫຼາຍເນາະ ເພາະວ່າຕອນທີ່ແບບວ່າເຮົາມີເງິນເກັບເນາະ ຈັກເລັກຈັກນ້ອຍມັນດີໄດ໋ ຕອນທີ່ແບບວ່າບໍ່ມີເລີຍ ແລ້ວກໍມີແນວໃຊ້ຈ່າຍ ສິ່ງທີ່ມັນຈຳເປັນແທ້ໆເນາະ ຈັ່ງຊີ້ຄືມັນຈຳເປັນໄດ໋ນີ້. ແລ້ວກໍນຸ່ນກໍພະຍາຍາມ ມື້ວານນີ້ກໍວ່າຊິອັນຂໍອັນນຳອີ່ພໍ່ວ່າ ຂໍຂາຍງົວໂຕໜຶ່ງໄດ້ບໍ່ພໍ່ ແບບວ່າອັນລູກຊິຊື້ກ້ອງຫັ້ນນະ. ກໍຄິດວ່າຊິເວົ້າຈັ່ງຊັ້ນ ກໍຢ້ານເຂົາຊິເວົ້າໃຫ້ຫັ້ນນະ ເພາະວ່າກໍຕົວເອງກໍໄປຖ່າຍວິດີໂອທຸກມື້ທຸກມື້ເນາະ ໄປທຸກມື້ ບໍ່ໄດ້ສົນວຽກເຮືອນວຽກຊານນຳເຂົາເຈົ້ານະ. ບາງມື້ກໍມາຊ່ວຍ ບາງມື້ກໍບໍ່ຊ່ວຍຫັ້ນນະ ແລ້ວບັດຢູ່ໆກໍມາຂໍເງິນນຳເຂົາ ເຂົາເຈົ້າຊິງົງອີກເນາະ. ເທື່ອແລ້ວກໍຄືຕອນຊິໄດ້ກ້ອງ ຊິມາເຮັດວິດີໂອນີ້ ກໍໄປຂໍເງິນນຳນ້າເນາະ ຕອນນັ້ນກໍຄືນ້າກໍມີເງິນຂອງລາວຫັ້ນແຫຼະ ລາວກໍແບ່ງໃຫ້ຫັ້ນນະ. ແລ້ວບັດນີ້ກໍໄດ້ກ້ອງມາ ກໍໄດ້ເງິນໄດ້ຄຳ ກໍເອົາໄປໃຊ້ນ້າ. ແລ້ວດຽວນີ້ກ້ອງມາເພລອບສອງ ກໍຄືກ້ອງມັນບໍ່ ບໍ່ໄດ້ຖືກເດ້ ມັນແພງເດ້ເນາະ. ກ່ອນຊິຊື້ໄດ້ນີ້ ຄືເຮົາຕ້ອງໄດ້ສະສົມເງິນ ແລ້ວກະອີກຢ່າງກໍມີຄ່າໃຊ້ຈ່າຍ ຄືນຸ່ນເວົ້າຫັ້ນແຫຼະ ນຸ່ນກັບຕາກ້ອງຂອງເຮົາມັນຈະເປັນສອງຄົນເນາະ ນ້ອງນຸ່ນ ຄັນວ່າເຮົາບໍ່ຫານກັນໃຫ້ລາວແດ່ ແບ່ງໃຫ້ນຸ່ນແດ່ ແບ່ງໃຫ້ລາວແດ່ ມັນກໍອາດຈະມີບັນຫາກັນ ເຖິງວ່າເຮົາເປັນພີ່ເປັນນ້ອງ ເຮົາກໍຕ້ອງແບ່ງຄືເງິນເດືອນນີ້ແຫຼະ ເຮົາເຮັດວຽກນຳກັນຫັ້ນນະ ຕ້ອງໄດ້ແບ່ງກັນ ແລ້ວກໍຄ່າໃຊ້ຈ່າຍໃນຄອບຄົວແດ່ ເພາະວ່າຢູ່ເຮືອນຫັ້ນ ກະບໍ່ແມ່ນວ່າເຮົາໃຫ້ພໍ່ແມ່ດອກ ເຮົາຊື້ຊີ້ນເນາະ ສົມມຸດວ່າເດືອນໜຶ່ງເນາະ ຊື້ຊີ້ນປະມານ 500,000 ຊີ້ນະ 500,000 ມັນກໍຈະໄດ້ປະມານ 5 ໂລເນາະ ເພາະວ່າກໍມັນມີເປັນ 4 ອາທິດພຸ້ນເດ້ ປະມານ 5 ໂລຊີ້ກໍກິນຫັ້ນນະ ກໍມັນມີຄ່າໃຊ້ຈ່າຍເລັກໆນ້ອຍໆ ມາຈັກມາແຈັກຫັ້ນແຫຼະ ແລ້ວກໍເຮົາກໍເປັນຄົນດູແລໃຫ້ນ້ອງຫັ້ນນະ ສ່ວນຫຼາຍກໍແຕ່ລະເດືອນຫັ້ນ ບາງເດືອນກໍມີເກັບໜ້ອຍໜຶ່ງ ບາງເດືອນກໍບໍ່ມີເກັບ ຄັນນຸ່ນຍັງເຫຼືອເງິນໜ້ອຍໜຶ່ງນີ້ ນຸ່ນແລ່ນເອົາໄປໃສ່ບັນຊີ ຢ້ານແຕ່ວ່າຊິຈົກຊິຈ່າຍຊິກິນນະ ແຕ່ວ່າມື້ນັ້ນກໍບັງເອີນຄືແບບວ່າຫັ້ນແຫຼະ ເຂົາເຈົ້າຢາກຂາຍດິນ ເຮົາກໍເບິ່ງເງິນເຮົາກໍມີ ປາໂທ້ ກໍໃຈໃຫຍ່ໃຈປ້ຳຫັ້ນນະ ກໍວ່າ ເອີ ເຮົາຊື້ແລ້ວເຮົາຄ່ອຍຜ່ອນເນາະ ຄ່ອຍຜ່ອນຊ່ວຍກັນ ເພາະວ່ານ້ອງຊາຍກໍມີດິນແລ້ວ ແລ້ວກໍຜູ້ໜຶ່ງຫັ້ນໄປເຮັດງານຢູ່ໄທຫັ້ນ ເພິ່ນກໍມີດິນເປັນຂອງຕົວເອງແລ້ວ ຕົວເອງຍັງບໍ່ມີຫຍັງຫັ້ນນະ ນ້ອງຊາຍກໍເລີຍເຊຍວ່າ ເອີ ຊື້ກໍຊື້ເອື້ອຍ ມັນເປັນໜີ້ເປັນສິນດີກວ່າເຮົາບໍ່ມີບ່ອນຢູ່ມື້ໜ້າເນາະ ໃນອະນາຄົດ ເພາະວ່າແຖວນີ້ມັນກໍເປັນທຳເລທີ່ດີນີ້ພີ່ນ້ອງ ກໍຄືພີ່ນ້ອງເຫັນນີ້ແຫຼະ ເບິ່ງທາງຫຼັງພຸ້ນນະ ມັນຈະເປັນໝອກໜັກໆເນາະພີ່ນ້ອງ ແຕ່ວ່າຢູ່ໃນຫັ້ນມັນຈະມີເຮືອນຫຼັງໜຶ່ງພີ່ນ້ອງ ແຖວບໍລິເວນອ້ອມຂ້າງນີ້ມັນກໍເປັນທຳເລທີ່ດີ ກໍຄືແຖວນີ້ຄັນວ່າເຮົາຕັ້ງເຮືອນກໍມັນຈະຢູ່ໃກ້ໆກັບນ້ຳຫ້ວຍເດ້ ເວລາເຮົານ້ຳກອກບໍ່ອອກ ເຮົາຈະໄປອາບນ້ຳຫ້ວຍຢູ່ຕົງນັ້ນ ຢູ່ໃກ້ໆນີ້ຊື່ໆເນາະ ແລ້ວຝັ່ງນັ້ນມັນກໍຈະເປັນນາເປັນຫຍັງຫັ້ນນະ ມັນຄັກດີ ບັນຍາກາດດີ ມັນເບິ່ງມັນກໍໜ້າຈະສະຫງົບສະຫງຽບດີຫັ້ນນະ ມັນກໍເບິ່ງຈັ່ງຊັ້ນ ໂອ້ ມັນງາມ ມັນດີເນາະ ປູກຜັກປູກພືດເປັນຫຍັງກະຄືຊິຄັກ ເຮົາຢູ່ແບບສະຫງົບສະຫງຽບ ບໍ່ມີຄົນຫຼາຍ ແຖວນີ້ກະຄື ກະຄິດວ່າ ເອີ ມັນໜ້າຈະດີຕໍ່ເຮົາ ແຕ່ວ່າມັນກະເປັນໜີ້ເປັນສິນເນາະພີ່ນ້ອງ ແຕ່ວ່ານຸ່ນກະຈະພະຍາຍາມແບບ ຈະເຮັດໃຫ້ມັນດີທີ່ສຸດແຫຼະ ຈະພະຍາຍາມແບບບໍ່ໃຫ້ຕົວເອງຄຽດຫຼາຍ ຊ່ວງນີ້ຄຽດແບບໜ້າຈົນເຕັມສິວ ສອງຄືນນີ້ນອນບໍ່ຫຼັບພີ່ນ້ອງ ຄືແບບຄິດຫຼາຍແທ້ເນາະພີ່ນ້ອງ ບາງເທື່ອກະໜ້າຈະຂໍນຳອີ່ພໍ່ ຈັ່ງໃດກໍຈະຂໍຂາຍງົວໂຕໜຶ່ງ ຈະໄປຊື້ກ້ອງຫັ້ນແຫຼະພີ່ນ້ອງ ແຕ່ວ່າໃນໃຈຈິງຫັ້ນນະ ນຸ່ນກໍຢາກໄດ້ແບບເປັນກ້ອງທີ່ແບບວ່າຖ່າຍຮູບໄດ້ພ້ອມຫັ້ນນະ ເພື່ອແບບວ່າເວລາມີບຸນມີງານຢູ່ບ້ານກໍຈະໄປໂລະຮັບຈັອບຖ່າຍຮູບ ເພື່ອເຮົາເຮັດຢູທູບນຳແດ່ ກໍຈະມີອັນລາຍໄດ້ເສີມຫັ້ນນະ ແຕ່ວ່າອັນນີ້ກໍມັນຈຳເປັນແທ້ໆ ໜ້າຈະຊື້ກ້ອງລາຄາຖືກປະມານນີ້ ເພາະວ່າເຮົາກໍບໍ່ມີເງິນແດ່ ບໍ່ມີເງິນຄືມັນເວົ້າຫັ້ນແຫຼະ ເຮົາຊື້ດິນນີ້ເນາະ ເພາະວ່າເຮົາຕັດສິນໃຈຊື້ດິນປຸບ ແລ້ວກໍເຮົາກໍມີກ້ອງເຮົາມາເພ ເຮົາກໍມີໜີ້ພ້ອມຫັ້ນນະພີ່ນ້ອງ ກໍຖືວ່າມື້ນີ້ເນາະ ກໍໄດ້ພາພີ່ນ້ອງເນາະມາເບິ່ງດິນຂອງເຮົາ ວ່ານຸ່ນຊື້ປະມານໃດ ແລ້ວກໍຢູ່ແຖວໃດເນາະ ມັນກໍຢູ່ແຖວໃກ້ໆບ້ານນີ້ແຫຼະ ມັນກໍຍັງໄດ້ຍິນສຽງໂທລະໂຄ່ງ ແລ້ວແຖວນີ້ກໍໜ້າຈະເປັນທຳເລທີ່ດີ ນຸ່ນກໍມັກແດ່ຫັ້ນນະພີ່ນ້ອງ ກໍຖືວ່າໄດ້ສ່ຳນີ້ນຸ່ນກໍດີໃຈແລ້ວ ແລ້ວກໍເປັນໜີ້ພ້ອມ ດຽວນີ້ກໍບໍ່ຮູ້ວ່າຊິເຮັດແນວໃດນຳ ເວົ້າແລ້ວຄຽດ ພີ່ນ້ອງ ຖືວ່າຄລິບນີ້ນຸ່ນກໍຊິໄດ້ປິດພຽງເທົ່ານີ້ເນາະ ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບນຸ່ນຈົນຈົບ ແລະ ຄອມເມັນໃຫ້ກຳລັງໃຈນຸ່ນຕະຫຼອດມາເນາະ ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ ໄປກ່ອນເດີ ບາຍບາຍ.